ມື້ນີ້ຊິມາອະທິບາຍກ່ຽວກັບເນາະ ການແຊກພາບເຂົ້າມາໃນ Word ໝາຍເຖິງວ່າການແຊກຂໍ້ມູນອີ່ຫຍັງທີ່ເປັນລັກສະນະແບບ ລັກສະນະກໍຊິເວົ້າງ່າຍກ່ຽວກັບການແຊກພາບເຂົ້າມາໃນ Word ເຮົາແຊກແນວໃດ ເຮັດແນວໃດເນາະ. ມື້ນີ້ຂ້າພະເຈົ້າຊິໄດ້ມາແນະນຳວິທີການການແຊກພາບເຂົ້າມາໃນ Word ເນາະ. ສຳລັບມືໃໝ່ບາງຄົນອາດຊິຍັງບໍ່ທັນເປັນກໍໄດ້ເນາະ, ບາງຄົນອາດຊິຮູ້ແລ້ວກໍເປັນ. ຂ້າພະເຈົ້າຕ້ອງການໃຫ້ມັນມາຢູ່ທາງໜ້ານີ້ຂອງປະເທດຫວຽດນີ້ນະ, ຕ້ອງການໃຫ້ມັນຢູ່ທາງນີ້ ຫຼືເຮົາຕ້ອງການຢູ່ຈຸດໃດ ເຮົາກໍຕ້ອງການວາງເມົາສ໌ໄປຢູ່ໃນຈຸດນັ້ນເນາະ. ຂ້າພະເຈົ້າຕ້ອງການໃຫ້ມັນຢູ່ນີ້ນີ້ ບາດນີ້ຈະທຳການມາໃຫ້ທ່ານທີ່ມາຄຳວ່າແຊກເນາະ, ຄຳວ່າແຊກ ຫຼືວ່າ insert ຖ້າເປັນພາສາອັງກິດວ່າ insert ເນາະ. ຄຳວ່າແຊກ ຫຼັງຈາກມັນຈະບອກວ່າ ຖ້າເປັນພາສາອັງກິດຈະບອກຂຽນວ່າ picture ຢູ່ນີ້ ແຕ່ວ່າພາສາໄທຂອງຂ້າພະເຈົ້າເປັນພາສາໄທ ຂຽນວ່າຮູບພາບ. ພໍເຂົ້າມາຮູບພາບປັບ ແລ້ວເຮົາມາທຳການເນາະ ທຳການເອົາ ຂ້າພະເຈົ້າຊິເອົາຮູບຜູ້ຊາຍຄົນນີ້ເນາະ. ອັນນີ້ຄືເອີ້ນວ່າການແຍກພາບ. ທ່ານຈະສັງເກດວ່າພໍເຮົາໃສ່ເຂົ້າມາປັບ ບໍ່ສາມາດທີ່ຈະເຄື່ອນພາບນີ້ໄດ້ ຍ້າຍພາບນີ້ໄດ້ ຍ້າຍໄດ້ກໍນຳ ນີ້ເນາະ ຍ້າຍໄດ້ກໍດ້ວຍຄວາມລຳບາກວ່າຊັ້ນຊະ. ຈັບຫ້າເທື່ອກໍບໍ່ຍ້າຍເທື່ອໜຶ່ງ. ບາດນີ້ທ່ານສັງເກດວ່າຂໍ້ຄວາມນັ້ນຈະແຍກ ຈະຫ່າງກັນເນາະ ຈະຫ່າງ ຂໍ້ຄວາມຈະຖືກແບ່ງອອກ ຈະຖືກແບ່ງອອກຈັ່ງຊີ້ເນາະ ແບ່ງອອກ. ບາດນີ້ເຮົາຕ້ອງການທີ່ຈະໃຫ້ຂໍ້ຄວາມນັ້ນເຂົ້າມາຢູ່ໃນຂ້າງຂອງເມືອງນີ້ ຊິເຮັດແນວໃດເນາະ ຂ້າງເມືອງຕົວນີ້ ເຮົາຕ້ອງການໃຫ້ມັນຢູ່ຂ້າງນີ້ ຊິເຮັດແນວໃດ? ຕ້ອງການຍ້າຍ ຫຼັງຈາກເຮົາຄລິກພາບໃຫ້ມັນຂຶ້ນສີ່ຫຼ່ຽມແບບນີ້ເນາະ ເປັນການເລືອກ ເຮົາຕ້ອງເປັນການບົ່ງບອກວ່າເຮົາເລືອກວັດຖຸແລ້ວເນາະ ໃຫ້ທ່ານມານີ້ເນາະ ໃຫ້ທ່ານມານີ້. ຫຼັງຈາກນັ້ນເຮົາທຳການ ຂ້າພະເຈົ້າບໍ່ຕ້ອງການເອົາຂອບຮູບນີ້ອອກ ຕ້ອງການເອົາຂອບຮູບນີ້ອອກ ທຳການຄລິກທີ່ວ່າ crop ຄືການຕັດຂອບນັ້ນໄປເນາະ ການຕັດເອົາແຕ່ຮູບ ຂ້າພະເຈົ້າຕ້ອງການເອົາແຕ່ຮູບ. ຕ້ອງການເອົາແຕ່ຮູບເນາະ ນີ້ ທຳການຄລິກທີ່ຮູບ ທຳການຄລິກອອກບາດໜຶ່ງ ຫຼັງຈາກນັ້ນຈະໄດ້ແຕ່ຮູບເນາະ. ພໍເຮົາໄດ້ແຕ່ຮູບປັບ ທ່ານຈະສັງເກດວ່າການເລື່ອນຮູບມັນຈະກະຕຸກເນາະ ຫຼືວ່າມັນຄ້າງ ລັກສະນະມັນຄ້າງ ມັນຈະບໍ່ສະຖຽນເນາະ ມັນຈະບໍ່ສະຖຽນ. ບາດນີ້ເຮົາມາທຳການໃສ່ຂໍ້ຄວາມ ໃຫ້ຂໍ້ຄວາມມັນເຕັ້ນຂຶ້ນມາໃນຈຸດນີ້ ຊິເຮັດແນວໃດ? ຍົກຕົວຢ່າງໃນຈຸດນີ້ເນາະ ຊິເຮັດແນວໃດ? ໃຫ້ທ່ານເຂົ້າຄລິກທີ່ພາບອີກບາດໜຶ່ງ ມັນຈະຂຶ້ນຄຳວ່າຮູບແບບຂຶ້ນມາເນາະ. ພໍຂຶ້ນຮູບແບບຂຶ້ນມາແລ້ວ ເຮົາກໍທຳການມາທີ່ຄຳວ່າການຕັດຂໍ້ຄວາມນີ້ ຈັດຕຸລັດເນາະ ມັນຈະບອກວ່າຈັດຕຸລັດ ຈັດຕຸລັດເນາະ ມັນບອກວ່າຈັດຕຸລັດ. ເຮົາສາມາດແຍກພາບໄດ້ອິດສະຫຼະເລີຍ ຍ້າຍໄປໃສກໍໄດ້ເນາະ. ທ່ານຈະສັງເກດວ່າຕົວໜັງສືມັນຈະຫຸ້ມພາບເນາະ ຕົວໜັງສືມັນຈະຫຸ້ມພາບ. ອັນນີ້ກໍເອີ້ນວ່າເປັນການໃສ່ແບບຈັດຕຸລັດ. ໃນວົງເລັບທ່ານຈະເຫັນຮອຍຂີດເນາະ ມັນຈະມີຮອຍຂີດ ແລ້ວບ່ອນຍະກາງມັນຈະເປັນບ່ອນຍະວ່າງ ກໍເອີ້ນວ່າເປັນລັກສະນະແບບຕົວໜັງສືຫຸ້ມພາບ ເອີ້ນວ່າຈັດຕຸລັດເນາະ. ບາດນີ້ຮອບພາບກໍຄ້າຍໆກັນເນາະ ຄ້າຍໆກັນ ຮອບພາບ. ໝາຍເຖິງຕົວໜັງສືຂໍ້ຄວາມທັງເບິດນີ້ມັນຈະຮອບພາບ ເອີ້ນວ່າອ້ອມພາບນີ້ແຫຼະ ອ້ອມພາບ. ບາດນີ້ຕ້ອງການເນາະ ຕ້ອງການຂໍ້ຄວາມໄປຢູ່ທາງຫຼັງ ກໍຄືໃຫ້ຂໍ້ຄວາມຂຶ້ນມາຢູ່ທາງໜ້າ ພາບໄປຢູ່ທາງຫຼັງ. ຕ້ອງການໃຫ້ຂໍ້ຄວາມໄປຢູ່ທາງຫຼັງ ພາບມາຢູ່ທາງໜ້າເນຍ ກໍເຮົາປ່ຽນຕົວນີ້ໄດ້ເນາະ. ແຕ່ວ່າທ່ານຕ້ອງຄລິກຖືກພາບນີ້ກ່ອນເນາະ ທ່ານຕ້ອງຄລິກຖືກພາບນີ້ກ່ອນ. ຫຼັງຈາກນັ້ນມັນບອກວ່າທະລຸຜ່ານ ເນຍ ທະລຸຜ່ານກະເປັນຄ່ອນຂ້າງອິດສະຫຼະເນາະ ຕ້ອງການຍ້າຍພາບໄປໃສກໍຍ້າຍໄປໄດ້ເນາະ. ແຕ່ເຮົາຕ້ອງການພາບອິດສະຫຼະແທ້ເນາະ ເຮົາຕ້ອງເຂົ້າມາທີ່ຄຳວ່າທະລຸຜ່ານນີ້ເນາະ ເປັນການຍ້າຍພາບແບບອິດສະຫຼະ ຄືວ່າເປັນການທະລຸຜ່ານ. ຕົວທຳອິດມັນຈະເປັນລັກສະນະແບບນີ້ເນາະ ເຂົ້າມາ ເຮົາເປີດມາທຳອິດມັນກໍຈະເປັນແນວດຽວກັບຂໍ້ຄວາມ ມັນບອກແນວດຽວກັບຂໍ້ຄວາມ ກໍຄືເປັນແນວນອນ ຫຼືວ່າແນວຕັ້ງ ແລ້ວແຕ່ເນື້ອຫາຂອງການຕັ້ງ. ບັດນີ້ເຮົາຕ້ອງການໃສ່ຂອບຮູບໃຫ້ກັບນີ້ ເຮົາກໍສາມາດໃສ່ນີ້ກໍໄດ້ເນາະ ສາມາດໃສ່ຂອບໄດ້ ສາມາດຄລິກແລ້ວກໍປ່ຽນໄດ້ ສາມາດປ່ຽນຂອບໄດ້ແບບອິດສະຫຼະເນາະ ທ່ານສາມາດປ່ຽນໄດ້ຢູ່ໃນນີ້ ຕ້ອງການຈະປ່ຽນໃສ່ງານໂປຣເຈັກບໍ ອີ່ຫຍັງບໍຂອງເຮົາ ສາມາດປ່ຽນໄດ້ເນາະ ສາມາດໃສ່ຂອບ ສາມາດຢູ່ນີ້ໄດ້. ບັດນີ້ກໍຂໍຈົບພຽງໃນການແຊກພາບເຂົ້າມາເນາະ ການແຊກພາບເຂົ້າມາໃນ Word ເນາະ ການແບບອິດສະຫຼະນະ ແບບທະລຸຜ່ານ ແບບຈັດຕຸລັດ ອີ່ຫຍັງກໍແລ້ວແຕ່ເນາະ ທ່ານສາມາດລອງຮຽນໄດ້. ມື້ນີ້ກໍຂໍຈົບພຽງເທົ່ານີ້ ສຳລັບການແຊກພາບເຂົ້າມາໃນ Word.